ລາຍການພາເບິ່ງພາແຊບເນາະ. ດຽວນິດຊິພາໄປທ່ຽວນະຄອນນາຍົກວ່າມັນມີຫຍັງແດ່, ດຽວມາເບິ່ງກັນ. ຈັງຫວັດນະຄອນນາຍົກ ຫ່າງຈາກກຸງເທບປະມານ 105 ກິໂລແມັດ. ເດີນທາງມາຕາມຖະໜົນລັງສິດນະຄອນນາຍົກ ມີບ່ອນໃຫ້ເບິ່ງຫຼາຍ ເຊັ່ນ ຕາດນາງລອງ, ຕາດສາລິກາ, ຕາດວັງຕະໄຄ, ເຂື່ອນຂຸນດານ ແລະ ຍັງມີວັດຫຼາຍໃຫ້ໄປໄຫວ້ ເຊັ່ນ ວັດຫຼວງພໍ່ປາກແດງ, ພະພຸດທະຮູບພັນອົງ. ມື້ນີ້ຈະພາໄປເບິ່ງເຂື່ອນຂຸນດານ ຫຼື ເຂື່ອນທ່າດານ ມີທຳມະຊາດງາມຫຼາຍ. ດຽວຈະພາໄປເບິ່ງກັນເດີ້. ຕອນນີ້ເຮົາກໍມາເຖິງເຂື່ອນຂຸນດານ ນະຄອນນາຍົກແລ້ວ. ເຮົາຊິພາເບິ່ງ ພາທ່ຽວ ພາຊົມແຖວນີ້ກ່ອນ. ເຂື່ອນຂຸນດານປາການຊົນ ເດີມຊື່ເຂື່ອນທ່າດານ ຢູ່ຫ່າງຈາກຕົວເມືອງນະຄອນນາຍົກປະມານ 10 ກິໂລແມັດ. ດ້ານລ່າງເຂື່ອນຈະມີຮ້ານອາຫານຫຼາຍ. ມື້ນີ້ຂ້ອຍກິນໄກ່ຍ່າງ ສົ້ມຕຳ ປູປາຮ້າ ແຊບຫຼາຍເດີ້. ຕໍ່ໄປຊິພາຂຶ້ນສັນເຂື່ອນ ຊຶ່ງມີຄວາມສູງ 93 ແມັດ ຫຼື ປະມານຕຶກ 10 ຊັ້ນ. ທາງຂຶ້ນຢູ່ບໍ່ຫ່າງຈາກຮ້ານອາຫານ. ລະຫວ່າງທາງຂຶ້ນສັນເຂື່ອນ ມີທຳມະຊາດງາມຫຼາຍໃຫ້ເບິ່ງ ເໝືອນຢູ່ພາກເໜືອ. ມາເບິ່ງກັນເດີ້. ບົນເຂື່ອນຈະມີລົດພາທ່ຽວຂອງການໄຟຟ້າ ຊຶ່ງຊື້ປີ້ໄດ້ລາຄາ 30 ບາດ ໂດຍຈະພາຊົມສັນເຂື່ອນ ແລະ ມີເຈົ້າໜ້າທີ່ເວົ້າປະຫວັດເຂື່ອນໃຫ້ຟັງ. ນອກຈາກນີ້ຍັງມີລົດກອບໃຫ້ເຊົ່າຂັບເອງ ຊົ່ວໂມງລະ 200 ບາດ ແລະ ຍັງມີເຮືອໃຫ້ລົງໄປເບິ່ງຕາດ ຊຶ່ງສາມາດຕິດຕໍ່ເຈົ້າໜ້າທີ່ໄດ້ເດີ້. ຂ້ອຍຊິມາເວົ້າປະຫວັດເຂື່ອນຂຸນດານໃຫ້ຟັງເດີ້. ເຂື່ອນຂຸນດານເປັນເຂື່ອນຄອນກຣີດບົດອັດທີ່ຍາວທີ່ສຸດໃນໂລກ, ມີຄວາມຍາວປະມານ 2.7 ກິໂລແມັດ. ໃນຫຼວງລັດຊະການທີ 9 ໃຫ້ສ້າງຂຶ້ນເພື່ອຊ່ອຍນ້ຳຖ້ວມໃນຈັງຫວັດນະຄອນນາຍົກ ແລະ ຊ່ອຍໃຫ້ຊາວນາສາມາດເຮັດນາໄດ້ປີລະສອງເທື່ອ ແລະ ຍັງເປັນບ່ອນທ່ອງທ່ຽວ ທີ່ສຳຄັນຂອງຈັງຫວັດນະຄອນນາຍົກດ້ວຍເດີ້. ເຂື່ອນຂຸນດານ ຮັບນ້ຳຈາກອຸດທະຍານແຫ່ງຊາດເຂົາໃຫຍ່ຕາດເຫວນະລົກ. ຊ່ວງເວລາໜ້າເບິ່ງມາກທີ່ສຸດຄືຊ່ວງເດືອນຕຸລາຄົມ, ນ້ຳຈະເຕັມເຂື່ອນງາມຫຼາຍ. ເຂື່ອນຂຸນດານຈະເປີດທຳການຕັ້ງແຕ່ເວລາ 8 ໂມງເຊົ້າຈົນເຖິງ 6 ໂມງແລງ ໃນວັນເສົາອາທິດ ແລະ ວັນຢຸດ. ຈະມີລົດບໍລິການພາເບິ່ງສັນເຂື່ອນ. ຢາກໃຫ້ເພື່ອນໆມາເບິ່ງຄວາມຍິ່ງໃຫຍ່ ແລະ ທຳມະຊາດງາມຫຼາຍຂອງເຂື່ອນຂຸນດານກັນເດີ້. ຮູບໃນຫຼວງລັດຊະການທີ 9 ມາເບິ່ງເຮັດເຂື່ອນ. ຫຼັງຈາກນັ່ງລົດເບິ່ງເຂື່ອນແລ້ວ ຈະພາໄປຊິມກາເຟທີ່ຮ້ານຂຸນດານກາເຟ ພ້ອມກັບເບິ່ງວິວງາມໆ ເປັນຈຸດຖ່າຍຮູບຂອງເຂື່ອນຂຸນດານເດີ້. ຮ້ານຂຸນດານກາເຟ ຢູ່ບໍ່ຫ່າງຈາກບ່ອນຊື້ປີ້ເທົ່າໃດ, ສາມາດຍ່າງມາຖ່າຍຮູບງາມໆໄດ້ເດີ້. ໃນຮ້ານມີຈຸດຖ່າຍຮູບງາມໆ ໄປຖ່າຍກັນໄດ້ເດີ້. ພາມາຍ່າງເບິ່ງເຂື່ອນອີກດ້ານ ພ້ອມກັບມຸມຖ່າຍຮູບງາມຫຼາຍ, ສາມາດຍ່າງໄປລົງເຮືອໄປຕາດໄດ້ເດີ້. ມື້ນີ້ຝົນຕົກຫຼາຍ. ຂໍຈົບການພາເບິ່ງເຂື່ອນຂຸນດານກ່ອນເດີ້. ພາມາເບິ່ງທີ່ພັກລາຄາ 400 ບາດ ຊື່ບ້ານເພື່ອນຣີສອດ. ຖ້າວ່າງກໍມາພັກກັນໄດ້ເດີ້. ຝາກກົດຊັບຕະໄຄ ກົດກະດິ່ງເປັນກຳລັງໃຈໃຫ້ດ້ວຍເດີ້.